ມາຕັດກ່ອນ. ເອົາ ຜິດເບື້ອງພີ່ນ້ອງເອີຍ. ບໍ່ຖືກຈັງຫວະ ເຮົາຕ້ອງປ່ຽນໜຶ່ງເດ້ ມັນຄະລຳພີ່ນ້ອງເອີຍ. ຕອນນີ້ແມ່ນເຮົາກະຊິຫາບໄມ້ນີ້ມາຖິ້ມໃຫ້ມັນຈຸດເປັນລະບຽບເດ້. ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆ ທຸກຄົນເອີຍ. ມື້ນີ້ບອມຕາກະມາຖ່າຍໃຫ້ FC ໄດ້ຮັບຊົມຄືເກົ່າ. ນີ້ເປັນມື້ສຸດທ້າຍທີ່ບ້ານເຮົາເຮັດງານລະປືບເດ້ ຮີດ 12 ຄອງ 14 ຊົນເຜົ່າມອງກອງ. ມີຄົນເສຍຊີວິດ ກໍຄືຕ້ອງຕີກ້ອງຕີຂອງໄຟນຳ. ອັນນີ້ທັງສາມໝູ່ບ້ານເຂົາເຈົ້າກະກຳລັງຊິແຫ່ເດ້ ມີແຕ່ຜູ້ເຖົ້າ ແລ້ວກະຜູ້ຍິງພີ່ນ້ອງ ກໍຄືໜຸ່ມໆ ຜູ້ແສບຜູ້ສາວ ເຂົາເຈົ້າກະແຫ່ແຕ່ມື້ຄືນນີ້ ກໍເລີຍເຂົາເຈົ້າກະຫິວນອນ ເຂົາເຈົ້າພັກຜ່ອນກ່ອນທຸກຄົນ. ອັນນີ້ເຂົາເຈົ້າກະມາທຳພິທີເດ້ ທຳພິທີກໍຮອດເວລາ ເຮົາກະຊິໄປຊ່ອງສະການ ກໍປະມານ 10 ໂມງເຊົ້າ ເຮົາກໍເລີ່ມໄປຊ່ອງແລ້ວທຸກຄົນ. ເປັນປະເພນີບ້ານເຮົາເດີພີ່ນ້ອງ. ເຮົາຕ້ອງອ້ອມມານີ້ເດ້ ບາງຄົນຕີກ້ອງ ບາງຄົນຕີຂອງ ອ້ອມມານີ້ ແລ້ວກໍຄືຊາວບ້ານກະເຢັນເຫຼົ້າ ກໍຕ້ອງອ້ອມໂລງສົບຄົນທີ່ເສຍຊີວິດເດ້ທຸກຄົນ. ເຮົາກໍຕ້ອງປະຕິບັດຕາມໜ້າທີ່ປະເພນີບ້ານເຮົາແບບໂບລານເລີຍທຸກຄົນເອີຍ. ອັນນີ້ຄືພໍ່ໃຫຍ່ບ້ານ ພໍ່ໃຫຍ່ບ້ານບ້ານເຮົາກໍບໍ່ຖິ້ມບໍ່ປະກັນເດ້ ເຫັນບໍ່? ຫຼາຍໆຄົນ ເຂົາເຈົ້າກໍບໍ່ຖິ້ມບໍ່ປະກັນ ມາຕີກ້ອງຕີຂອງ ຄັນບໍ່ເຮັດມັນກໍບໍ່ແລ້ວຮີດທຸກຄົນເອີຍ. ອັນນີ້ເພິ່ນກຳລັງເຢັນເຫຼົ້າ ເຫັນບໍ່? ເຢັນເຫຼົ້າໃຫ້ເຂົາເຈົ້າມາຕີກ້ອງ. ຖ້າບໍ່ເຢັນເຫຼົ້າຄືເຂົາເຈົ້າຕີກ້ອງມັນກໍເມື່ອຍເດ້ທຸກຄົນ. ເຫັນບໍ່? ອັນນີ້ກໍຄືເຂົາເຈົ້າກະຊິອ້ອມໂລງສົບ ກະຊິຄົບຮອບ ກໍຄືເຂົາເຈົ້າກະມາຕີກ້ອງອ້ອມເຮືອນຄົນທີ່ເສຍຊີວິດ ກະຊິຄົບຮອບເລີຍທຸກຄົນເລີຍ ເພາະວ່າເຮືອນຫຼັງນີ້ມີຄົນເສຍຊີວິດມື້ວານນີ້ທຸກຄົນ. ມື້ນີ້ກະເປັນມື້ສຸດທ້າຍ ເຮົາກະເລີ່ມໄປຊ່ອງສະການເດ້ ທັງສາມໝູ່ບ້ານ. ມື້ນີ້ກໍຄືມີຫຼາຍໆໝູ່ບ້ານ ເຂົາເຈົ້າກະໄປຮ່ວມງານລະປືບນຳກັນເນາະທຸກຄົນ. ບໍ່ວ່າຈະເປັນໝູ່ບ້ານຂອງຊົນເຜົ່າຕາໂອ້ຍ ຊົນເຜົ່າມອງກອງ ຊົນເຜົ່າຕຣີ ກໍມາໄດ້ ມາຮ່ວມງານໄດ້ ມາຕີກ້ອງຕີຂອງນຳກັນໄດ້ພີ່ນ້ອງເອີຍ. ຄວາມສາມັກຄີພີ່ນ້ອງ. ມື້ນີ້ກໍບັນຍາກາດກະແດດແຮງຫຼາຍເດ້ທຸກຄົນ. ຕອນນີ້ແມ່ນເຂົາເຈົ້າກະຊິອ້ອມບ່ອນຫຼັກ ເຂົາເຈົ້າມາມັດງົວ ເຂົາເຈົ້າມາມັດງົວ ຊິຈ້ຳບອກຜີພີ່ນ້ອງ ໃຫ້ຂຶ້ນສະຫວັນຊັ້ນຟ້າຄົນທີ່ເສຍຊີວິດໄດ໋ ເຫັນບໍ່? ອັນນີ້ຜູ້ໃສ່ແພຢູ່ໃນເອິກ ມັດໃສ່ຢູ່ໃນເອິກ ກໍຄືເປັນເຂີຍກົກເຂີຍກາງພີ່ນ້ອງ. ເອົາທຸກຄົນ ອັນນີ້ບອມຕາກະຊິມາແຫ່ນຳເຂົາເຈົ້າກ່ອນ. ອັນນີ້ເພິ່ນກະມາຕີຂອງເດ້ ເພິ່ນກະຖະໜັດຕີຂອງ ເມື່ອຍແລ້ວຕ້ອງປ່ຽນກັນເດ້ທຸກຄົນ. ມັນແປກປະເພນີບ້ານເຮົາພີ່ນ້ອງເອີຍ. ຜູ້ຍິງກໍຄືເຢັນເຫຼົ້າ ເອົ້າ ເຢັນເຫຼົ້າພີ່ນ້ອງ ກິນແລ້ວເມົາ ເມົາແລ້ວກໍ ຄືຕີກອງຕະຫຼອດເລີຍເດ້. ຄັນບໍ່ຍິນລາວ ເຮົາກໍຕີກອງມັນກໍເມື່ອຍ ບາງຄົນກໍຊິໜີປະທຸກຄົນ. ອັນນີ້ແມ່ນເຂົາເຈົ້າກໍຊິອ້ອມເຂົ້າອັນນີ້ກ່ອນເດ້ ແລ້ວກໍອ້ອມໄປພຸ້ນອີກພີ່ນ້ອງ ເຫັນບໍ່? ເອົາ ດຽວບ່າວຕາກໍອະນຸຍາດໃຫ້ FC ໄດ້ຮັບຊົມນຳກັນເລີຍພີ່ນ້ອງ. ປະເພນີບ້ານເຮົາ ອັນນີ້ຄືເຖົ້າແກ່ ແລ້ວກໍຜູ້ໃຫຍ່ບ້ານເດ້ ແລ້ວກໍຫົວໜ້າໜ່ວຍພີ່ນ້ອງ ເຂົາເຈົ້າໄປໜ້າ ກໍຄືຜູ້ຕີກອງກໍໄປຕາມຫຼັງເດ້ ມັນເປັນປະເພນີເດີທຸກຄົນ. ມັນແປກເລີຍພີ່ນ້ອງເອີຍ. ເພາະວ່າເຂົາເຈົ້າຕີກອງກໍຕີກອງນຳບໍ່ທັນພີ່ນ້ອງ ເພາະວ່າມັນຊ້າເດ້ ເຫັນບໍ່? ເອົາ ເອົາ ຜູ້ນຳກອງກໍຈົນບໍ່ທັນລະພີ່ນ້ອງ ຜູ້ຕີກອງ ກໍຄືເຂົາເຈົ້າໄປກ່ອນ ກໍຄືເຂົາເຈົ້າແຫ່ໄປກ່ອນເລີຍພີ່ນ້ອງເອີຍ. ເອົາ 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 ຕ້ອງແຫ່ແບບນີ້ພີ່ນ້ອງ ແບບແຫ່ແບບນີ້ກໍຄືເຮົາໄປສົ່ງຄົນທີ່ຊີວິດ ກໍຄືມື້ນີ້ກໍເປັນມື້ສຸດທ້າຍເດີ ເຮົາໄປສົ່ງຂຶ້ນສະຫວັນຊັ້ນຟ້າ ຈາກໄປດ້ວຍດີເດ້ພີ່ນ້ອງ ມັນເປັນຕາມປະເພນີບ້ານເຮົາເດ້ ເຫັນບໍ່ທຸກຄົນ? ມື້ນີ້ອາກາດຮ້ອນຫຼາຍເລີຍ ໃກ້ຊິຮອດໜ້າໜາວເດີທຸກຄົນເອີຍ. ມື້ນີ້ກະເປັນມື້ເຄົາດາວພີ່ນ້ອງເອີຍ ເຄົາດາວພີ່ນ້ອງ ໃກ້ຊິຮອດປີ 2026 ເດີທຸກຄົນ ເປັນມື້ປີໃໝ່ເລີຍພີ່ນ້ອງ. ເອົາ ເຮົາກະມາທຳພິທີໃຫ້ເຕັມທີ່ມື້ນີ້. ບາງຄົນ FC ບໍ່ເຂົ້າໃຈວ່າເປັນຫຍັງເນາະ ເວລາຄົນເສຍຊີວິດຕ້ອງຕີຄ້ອງຕີກ້ອງໄປນຳ ມີຄວາມມ່ວນຊື່ນໂຮແຊ ມັນບໍ່ແມ່ນຄວາມມ່ວນຊື່ນເນາະທຸກຄົນ. ອັນນີ້ກໍຄືເຮົາຕ້ອງແຫ່ ມັນເປັນຕາມປະເພນີທີ່ເຮົາເຄີຍເຮັດກັນມາແຕ່ສະໄໝບູຮານ ສະໄໝລຸ້ນປູ່ຍ່າຕາຍາຍແຕ່ກີ້ເດ້ພີ່ນ້ອງເອີຍ. ເອົາ ເອົາ ເອົາມາແຫ່ກ່ອນ. ເອົາ ເລີ່ມຕໍ່ບັດນີ້ ເມື່ອຍລະພັກປະມານ 1 ນາທີ ເລີ່ມຕໍ່ອີກ. ເອົາ ໃກ້ຊິຄົບຮອບແລ້ວເດີທຸກຄົນ ຊິຄົບຮອບແລ້ວຕອນນີ້ພີ່ນ້ອງ ກໍຄືທາງລູກເຂີຍລູກກົກເຂົາເຈົ້າກໍເຂົ້າບ່ອນໂລງສົບ ເຂົາເຈົ້າທຳພິທີພີ່ນ້ອງ ເຫັນບໍ່? ຫຼັງຈາກນັ້ນກໍຄືມີຕະກຸນໝໍມາສູດເດ້. ເຂົາອ້ອມຄົບຮອບແລ້ວ ເຂົາເຈົ້າຕ້ອງອ້ອມໂລງສົບຕໍ່ເດ້ທຸກຄົນ. ກໍເມື່ອຍຫຼາຍເດ້ທຸກຄົນ. ບາງຄົນຖາມວ່າເມື່ອຍບໍ່? ເມື່ອຍທຸກຄົນ ເມື່ອຍແນ່ນອນທຸກຄົນເອີຍ ຕ້ອງເມື່ອຍເດ້ ປະເພນີແບບນີ້ພີ່ນ້ອງເອີຍ. ເຮົາກໍມາແຫ່ 2 ວັນ 1 ຄືນພີ່ນ້ອງເອີຍ. ມື້ນີ້ກໍເປັນມື້ສຸດທ້າຍ ແຮງແຫ່ອີ່ຫຼີຫຼໍເດ້ພີ່ນ້ອງເອີຍ. ເອົາ ທຸກຄົນ ຕອນນີ້ກໍຄືທາງສາວໝູ່ບ້ານເຮົາກຳລັງຊິຂຸດຂຸມເດ້. ບາງຄົນກໍຕີກອງຕີຄອງ ທຳພິທີພີ່ນ້ອງ ປະເພນີບ້ານເຮົາ ຕ້ອງແບບນີ້ເດ້ທຸກຄົນ ເຫັນບໍ່? ກໍຄືມື້ນີ້ກໍຄືເຮົາກໍມາສ່ອງໃນຈຸດນີ້ເດ້ ຈຸດໝາຍປາຍທາງຢູ່ປ່າຊ້າຊົນນະບົດ ຊົນເຜົ່າບຣູບ້ານເຮົາ ຊົນເຜົ່າມົ້ງກອງ ຕ້ອງເຮັດແບບນີ້ເດ້ທຸກຄົນເອີຍ. ຄັນບໍ່ເຮັດມັນກໍບໍ່ວິດຮີດພີ່ນ້ອງ. ອັນນີ້ກໍແມ່ນໝົດເດ້ທຸກຄົນ ແມ່ນໝົດເດ້ຈຸດນີ້ເດ້. ນຳເດີລົງໄປ ປຽກມາເນາະ. ປູດໄດ້ໂລກຢູ່ເດ້. ອັນນີ້ຄືສາວໝູ່ບ້ານເດ້ ເວລາຫາຫຼາຍໆໝູ່ບ້ານເຂົາເຈົ້າມາຮ່ວມງານລະປຶມມື້ນີ້ ກໍຄືຕ້ອງມາໝົດທຸກຄົນເດ້ທຸກຄົນເດ້. ເຂົາເຈົ້າກໍມາແບ່ງເດ້ ມາແບ່ງ ກໍຄື ສົມມຸດວ່າໝູ່ບ້ານເຈົ້າມາ 10 ກວ່າຄົນ ກໍຄືຄົນໜຶ່ງຕ້ອງມາຂຸດຂຸມເດ້ ເຫັນບໍ່ທຸກຄົນ? 70 ເຊັນ ລອງນານລະ 40 40 35 35. ໄປໄດ້ເຮົາ ດູ ໄປເລີຍ. ຕອນນີ້ມາຊ່ອຍກັນ ເຮົາກໍຊິມາປັດເອົາໄມ້ໃບຫວາຍທຸກຄົນ ປະເພນີບ້ານເຮົາ. ຕອນນີ້ສຳເລັດແລ້ວທຸກຄົນ ສຳເລັດແລ້ວ ເຮົາກໍຊິເລີ່ມກັບແລ້ວທຸກຄົນ. ໄຕ້ກະມົງ ເອົາ ຕອນນີ້ເຮົາກໍຊິກັບເຂົ້າໝູ່ບ້ານຕໍ່ເດີທຸກຄົນ ມາທຳພິທີເຮັດງານລະປຶບ. ມື້ນີ້ກໍເປັນມື້ສຸດທ້າຍ ເຮົາສົ່ງສະການເລີຍທຸກຄົນເອີຍ. ອັນນີ້ຊາວໝູ່ບ້ານເຮົາກໍມາຫຼາຍໆຄົນຢູ່ ຄວາມສາມັກຄີຮັກແພງກັນ ຂຸດຂຸມ ຊິໄປຝັງຢູ່ໃນປ່າຊ້າ ເປັນມື້ຮອດວັນທີ່ເຮົາສົ່ງລະພີ່ນ້ອງ. ອັນນີ້ກໍແມ່ນທຸກຄົນ ເຫັນບໍ່? ແມ່ນໝົດເດ້ພີ່ນ້ອງ ຈຸດນີ້ເດ້. ອັນນີ້ກໍປະມານເດືອນກວ່າໆແລ້ວທຸກຄົນເອີຍ. ເອົາ ຊາວໝູ່ບ້ານເຮົາກະຊິເລີ່ມກັບແລ້ວ. ອັນນີ້ມີແຕ່ປ່າຊ້າເດ້ ປ່າຊ້າ. ຊາວໝູ່ບ້ານເຮົາ ຖ້າຜູ້ໃດເສຍຊີວິດ ເຮົາກໍຕ້ອງໄປຖິ້ມຈຸດນີ້ທຸກຄົນເດ້. ໝູ່ບ້ານເຮົາກໍບໍ່ໄດ້ເຜົາ ມີແຕ່ຝັງຢ່າງດຽວ. ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ນີ້ກໍແມ່ນພີ່ນ້ອງ ເຫັນບໍ່? ອັນນີ້ກໍຕົກປະມານ 4-5 ປີແລ້ວທຸກຄົນ. ແມ່ນໝົດຈຸດນີ້ ໃກ້ຊິເຕັມແລ້ວທຸກຄົນ. ສ່ວນຫຼາຍເຮົາກໍມີແຕ່ຝັງຢ່າງດຽວ ບໍ່ໄດ້ເຜົາ ກໍເລີຍມັນກໍຊິເຕັມເດ້ ປ່າຊ້າເດ້. ຢູ່ທາງພຸ້ນກໍຈະເປັນແຄບເຊ. ອັນນີ້ຄືກໍແມ່ນໝົດພີ່ນ້ອງ ເຫັນບໍ່? ນີ້ ອັນນີ້ຄືແພບັດ ເວລາເຮົາໄປຝັງຈຸດນີ້ແລ້ວ ເຮົາກໍຕ້ອງໃສ່ແພບັດ. ອັນນີ້ກໍແມ່ນ ອັນນີ້ກໍປະມານ 2 ເດືອນ 2 ເດືອນແລ້ວທຸກຄົນ. ນີ້ປະມານ 2 ເດືອນແລ້ວທຸກຄົນ ເຫັນບໍ່? ໂອ້ ພີ່ນ້ອງເອີຍ ຈະໄດ້ບອມຕາກະຊິ ຊິມາຕໍ່ຢູ່ໃນບ້ານເລີຍທຸກຄົນເອີຍ. ຕອນນີ້ເຮົາກໍຊິອອກຈາກປ່າຊ້າກ່ອນ. ມື້ນີ້ບ່າວຕາກໍມາຊ່ອຍຂຸດຂຸມເລີຍທຸກຄົນເອີຍ ແບບນີ້ຕະຫຼອດເລີຍ. ສ່ວນບ່ອນເຮົາ ໝູ່ບ້ານບ່າວຕາກໍປີ 2025 ນີ້ຫຼາຍທີ່ສຸດເລີຍພີ່ນ້ອງ ຄົນຈາກໄປໃນໝູ່ບ້ານນີ້ທຸກຄົນເອີຍ. ບໍ່ຄິດບໍ່ຝັນເລີຍພີ່ນ້ອງວ່າຊິເກີດເລື່ອງແບບນີ້ໃນໝູ່ບ້ານເຮົາ. ປີນີ້ຕົກກະປະມານ 30 ປາຍກວ່າຄົນເລີຍທຸກຄົນເອີຍ ແປກຫຼາຍເລີຍພີ່ນ້ອງເອີຍ. ເອົາ ຈັ່ງໃດບ່າວຕາກໍຊິພາ FC ໄດ້ກັບໝູ່ບ້ານກ່ອນ ແລ້ວກະບ່າວຕາກໍຊິຖ່າຍເຮັດຄລິບຕໍ່ໃຫ້ FC ໄດ້ຮັບຊົມປະເພນີບ້ານເຮົາ ງານລະປືບກໍຄືແບບໃດແດ່ພີ່ນ້ອງ. ເວລາສົງສະການ ບ່າວຕາດຽວອັບເດດໃຫ້ FC ຮັບຊົມກັນເລີຍທຸກຄົນ. ເອົາ ເອົາ ທຸກຄົນ ຕອນນີ້ຫຼັງຈາກເຮົາມາຂຸດຂຸມແລ້ວ ຕອນນີ້ບ່າວຕາກໍມາຮອດເຮືອນຊານເດ້. ເຮົາກໍສຳເລັດແລ້ວພີ່ນ້ອງເອີຍ ຊິມາທຳພິທີ. ຕອນນີ້ເຮົາກໍຊິເລີ່ມເອົາໄປເດ້. ຕອນນີ້ເຮົາກໍຊິກຽມເຄື່ອງຂອງ ຊິເອົາໄວ້ພີ່ນ້ອງເອີຍ ເຮົາກໍຊິເອົາຍໍຂຶ້ນລົດແລ້ວ ຫຼັງຈາກນັ້ນເຮົາກໍໄປທາງຊາວໝູ່ບ້ານ ໄປສົ່ງຢູ່ປ່າຊ້າເດີທຸກຄົນ. ຫຼັງຈາກນັ້ນເຮົາທຳພິທີແລ້ວ ເຮົາຕ້ອງຕັດຕົວນີ້ກ່ອນເດີທຸກຄົນເດີ. ຕັດຕົວນີ້ໃຫ້ສຳເລັດກ່ອນ ແລ້ວກໍຈຶ່ງຫາບໄມ້ອອກໄປກ່ອນ ແລ້ວກໍຈຶ່ງເອົາໂລງມາໃສ່ລົດຕຸກໆ ພີ່ນ້ອງ. ບາງຄົນເອີ້ນລົດຕຸກ ບາງຄົນເອີ້ນລົດໄຖພີ່ນ້ອງເອີຍ ລົດອີແຕນກໍແມ່ນພີ່ນ້ອງ. ແບບນີ້ກໍຄືບ້ານເຮົາ ປະເພນີບ້ານເຮົາ ຊົນເຜົ່າມອງກອງ ຕ້ອງແບບນີ້ພີ່ນ້ອງ ຊ່ອຍກັນເລັກໆນ້ອຍໆ ທຸກຄົນເດີ. ເຮັດຈັ່ງໃດພີ່ນ້ອງເອີຍ ຊີວິດຄົນເຮົາເກີດເລືອກບໍ່ໄດ້ພີ່ນ້ອງ ກໍຄືມີແຕ່ຈາກໄປໃນໂລກນີ້ທຸກຄົນ. ມື້ນີ້ກໍເປັນມື້ສຸດທ້າຍເດ້ ທາງຊາວໝູ່ບ້ານເຮົາກໍບໍ່ຖິ້ມບໍ່ປະກັນ ສົງສະການ ມື້ສຸດທ້າຍເລີຍພີ່ນ້ອງ. ເອົາ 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 ຮອດເວລາແລ້ວທຸກຄົນ ຕອນນີ້ກໍປະມານ 10 ໂມງແລ້ວເດ້ 10 ໂມງແລ້ວ ເຮົາກໍຊິກຽມແລ້ວທຸກຄົນ. ເອົາ ຕອນນີ້ເຮົາກໍຕ້ອງຕັດຕົວນີ້ເດ້ ຕັດໃຫ້ມັນຂາດເທື່ອດຽວ ຖ້າຕັດສອງສາມເທື່ອ ມັນກໍບໍ່ໄດ້ອີກທຸກຄົນເອີຍ. ເອົາ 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 ກ່ອນຊິມາຕັດກ່ອນ. ຄັກເອີຍ ຄັກເອີຍ ຄັກເອີຍ. ເອົາ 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 ໃສ່ ໃສ່ເຈາະເລີຍ. ເຢີ. ໄປໂຍນເຣິກອີກກັດຕິ. ຈະຕົ້ມໆ. ເອົາ ຊິເລີ່ມໄປແລ້ວພີ່ນ້ອງ. ກໍຄືຊົນນະບົດບ້ານເຮົາ ເວລາຄົນເສຍຊີວິດກໍຕ້ອງເອົາລົດຕອກໆມາໃສ່ເດີທຸກຄົນ ໃສ່ລົດອີແຕນນັ້ນແຫຼະພີ່ນ້ອງເອີຍ. ຕອນນີ້ເຮົາກໍຊິກຽມແລ້ວເດີທຸກຄົນ ຊິກຽມເອົາຂຶ້ນລົດລະພີ່ນ້ອງເອີຍ. ທາງຊາວໝູ່ບ້ານເຮົາກໍຕ້ອງຍໍຂຶ້ນລົດຕຸກໆນີ້ລະພີ່ນ້ອງ. ເອົາ ຜິດເບື້ອງພີ່ນ້ອງເອີຍ. ບໍ່ຖືກຈັງຫວະ ເຮົາຕ້ອງປ່ຽນໜຶ່ງເດ້ ມັນຄະລຳພີ່ນ້ອງເອີຍ. ເພາະວ່າມື້ນີ້ກະອາກາດແດດແຮງຫຼາຍເລີຍທຸກຄົນເອີຍ. ປົກກະຕິກະໃກ້ຊິຮອດໜ້າໜາວເດ້ ເປັນເດືອນ 1 ວັນທີ 1 ພີ່ນ້ອງ ເດືອນ 1 ວັນທີ 1 ປີ 2026 ແລ້ວ ແຕ່ອາກາດກະຍັງຮ້ອນຫຼາຍເລີຍທຸກຄົນເອີຍ. ຕອນນີ້ເຂົາເຈົ້າກະຊິເກັບເຄື່ອງຂອງຄົນທີ່ເສຍຊີວິດເອົາຂຶ້ນລົດໝົດເດ້ ໄປສົ່ງໝົດຢູ່ປ່າຊ້າທຸກຄົນ. ເຮົາເອົາບໍ່ໄດ້ ເຮົາຖິ້ມໝົດພີ່ນ້ອງເອີຍ. ຕອນນີ້ແມ່ນເຮົາກະຊິຫາບໄມ້ນີ້ມາຖິ້ມໃຫ້ມັນຈຸດເປັນລະບຽບເດ້. ໄມ້ໂຕນີ້ກໍຄືເຮົາເອົາບໍ່ໄດ້ເລີຍທຸກຄົນເອີຍ. ເອົາ ຕອນນີ້ແມ່ນເຮົາກະຊິເອົາໄປເລີຍເດີທຸກຄົນ ຮອດເວລາແລ້ວ. ເອົາ ທຸກຄົນ ຕອນນີ້ກໍຄືລູກຊາຍຂອງເພິ່ນໄປກ່ອນເດ້ ລູກຊາຍຄົນທີ່ເສຍຊີວິດເດີທຸກຄົນເດ້. ຍັງເຫຼືອແຕ່ສອງຄົນ ລູກຂອງເພິ່ນພີ່ນ້ອງ ກາຍນັ້ນກໍຄືຈາກໄປເບິດແລ້ວທຸກຄົນເດ້. ເອົາ ຕອນນີ້ເຮົາກະຊິເລີ່ມໄປລະພີ່ນ້ອງ ລູກຊາຍເພິ່ນຍ່າງໄປກ່ອນເດ້ ຍ່າງເຂົ້າປ່າຊ້າກ່ອນ ຄືຊາວບ້ານໄປຕາມຫຼັງ. ວ່າມື້ນີ້ກະໄປຫຼາຍໆໝູ່ບ້ານເດີທຸກຄົນ ບໍ່ວ່າຈະເປັນໝູ່ບ້ານເໜືອ ໝູ່ບ້ານໃຕ້ ມາທາງໃດທາງໃກ້ກະມາແບບນີ້ລະພີ່ນ້ອງເອີຍ. ໄປສົ່ງແບບນຳເດີມໝູ່ບ້ານເຮົາ ຕ້ອງໄປຟັງນຳກັນ ຄວາມສາມັກຄີ. ເອົາ ທຸກຄົນ ຕອນນີ້ມັນເຮົາກະຊິເຂົ້າກາງໝູ່ບ້ານແລ້ວເດີທຸກຄົນເດ້. ເຂົ້າກາງໝູ່ບ້ານເຮົາກໍຕ້ອງໄປເສັ້ນທາງດຽວເດ້. ເຮົາໄປຫຼາຍເສັ້ນທາງກໍບໍ່ໄດ້ພີ່ນ້ອງ ມັນຜິດເຮືອນເຂົາເຈົ້າອີກພີ່ນ້ອງເອີຍ. ກໍເລີຍເຮົາຕ້ອງໄປເສັ້ນທາງດຽວເລີຍພີ່ນ້ອງ. ບໍ່ວ່າຈະເປັນຜູ້ໃດຈາກໄປກໍຄືເຮົາໄປເສັ້ນທາງນີ້ເດ້. ຖ້າເຮົາໄປເສັ້ນທາງລັດກໍບໍ່ໄດ້ອີກພີ່ນ້ອງ ເພາະວ່າໝູ່ບ້ານເຮົາກໍຄືນັບຖືສາສະໜາຜີເດີທຸກຄົນເດ້. ເພາະວ່າໄປຕິດໆກັບເຮືອນຊານບ້ານຊ່ອງເຂົາເຈົ້າກໍບໍ່ໄດ້. ອັນນີ້ເປັນເຮືອນນີ້ກໍຄືເຮົາກະ ເຂົາເຈົ້າບໍ່ໄດ້ຢູ່ ກໍເລີຍເຮົາໄປໄດ້ທຸກຄົນ. ມື້ນີ້ອາກາດຮ້ອນຫຼາຍເດີທຸກຄົນເອີຍ ຮ້ອນຫຼາຍເລີຍມື້ນີ້. ທາງຊາວໝູ່ບ້ານເຮົາກະເສຍໃຈຫຼາຍໆເລີຍທຸກຄົນເອີຍ. ແຕ່ວ່າໝູ່ບ້ານເຮົາກໍບໍ່ຄິດບໍ່ຝັນວ່າຊິມີຄົນຈາກໄປ ເຮົາກໍຊິກຽມເຮັດບຸນເປັນງາເດ້ມື້ນີ້ເດ້. ແຕ່ສຸດທ້າຍຄົນຈາກໄປມື້ວານນີ້ ເຮົາກໍໂຈະກ່ອນ ເຮົາຕ້ອງເຮັດອີກປະມານສອງສາມມື້. ບ່າວຄຳຕາກະຊິຖ່າຍໃຫ້ FC ໄດ້ຮັບຊົມປະເພນີບ້ານເຮົາ ແຕ່ໝູ່ບ້ານ ແລ້ວກະຈົນຮອດປ່າຊ້າເລີຍທຸກຄົນ. ເຮົາວິຖີໄປສົ່ງສະການແບບໃດ ຊົນນະບົດຊົນເຜົ່າບຣູບ້ານເຮົາ ຕ້ອງແບບນີ້ພີ່ນ້ອງ. ບ່າວຄຳຕາກະຊິເຮັດວິດີໂອຍາວໆເລີຍທຸກຄົນ ໄດ້ຮັບຊົມນຳກັນເດີທຸກຄົນ. ຊົນເຜົ່າມັງກອງ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ຕອນນີ້ເຮົາກະຮອດທາງແວ່ປ່າຊ້າເດີທຸກຄົນ ເພາະວ່າຈຸດນີ້ລະທີ່ເຮົາໄປຂຸດຂຸມມື້ເຊົ້ານີ້ທຸກຄົນ ຈຸດນີ້ລະພີ່ນ້ອງ. ເຮົາກະຊິເລີ່ມເຂົ້າທາງປ່າຊ້າ ດົງປ່າຊ້າແລ້ວພີ່ນ້ອງເອີຍ. ຮອດປ່າຊ້າແລ້ວເດີທຸກຄົນ ເພາະວ່າເສັ້ນທາງມັນກະຊິຍາກແດ່ເດ້. ອັນນີ້ກະແມ່ນໝົດແລ້ວທຸກຄົນ ນີ້ ອັນນີ້ກະແມ່ນໝົດແລ້ວທຸກຄົນ ແມ່ນທີ່ເຮົາພັງໝົດ ຈຸດນີ້ເຕັມແລ້ວທຸກຄົນ ເຮົາກະເລີຍຫຍັບເຂົ້າໃນເດ້. ຄ່ອຍໆເດີ ຄ່ອຍໆເດີ ເຂົ້າກະເຕິກ ເຂົ້າກະເຕິກ ເຂົ້າກະເຕິກເດີ. Được chưa? ເນາະ ມືຕາກັນເນາະ. ຕອນນີ້ກໍຮອດຈຸດໝາຍແລ້ວພີ່ນ້ອງ ຈຸດນີ້ລະ. ຖ້າຜູ້ໃດຈາກໄປກໍເຮົາຕ້ອງສົ່ງຈຸດນີ້ເດ້ ທາງຊາວໝູ່ບ້ານເດ້. ປ່າຊ້າກະຊິເປັນດົງແລ້ວພີ່ນ້ອງເອີຍ ມັນກະຊິເຕັມແລ້ວເດີທຸກຄົນ. ຫຼາຍໆຄົນເຮົາກໍຕ້ອງໄປຟັງຈຸດນີ້ຕະຫຼອດ. ໄປໄດ້ ໄປໄດ້. ເອົາ ຕອນນີ້ກໍມາຮອດຈຸດໝາຍແລ້ວພີ່ນ້ອງ ຈຸດນີ້ລະ ເຮົາກໍຊິໄປຖິ້ມມື້ນີ້. ເກລະຕະມາເດີ ເພາະວ່າທາງຊາວໝູ່ບ້ານເຮົາ ຖ້າຜູ້ໃດເສຍຊີວິດ ເຮົາຕ້ອງໄປຝັງຈຸດນີ້ເດ້. ອັນນີ້ກໍຄືເປັນຈຸດທີ່ຄອບຄົວຄົນທີ່ຈາກໄປ ເຮົາກໍຈົກສົ່ງຈຸດນີ້ມາລຽນກັນເລີຍເດີທຸກຄົນ. ອັນນີ້ກໍຈະເປັນເມຍຜູ້ທີໜຶ່ງ ອັນນີ້ເປັນເມຍຜູ້ທີໜຶ່ງ ອັນນີ້ເປັນເມຍຜູ້ທີສອງ ອັນນີ້ກໍຄືຜົວເດ້. ເພາະວ່າເຂົາເຈົ້າກະຢູ່ນຳກັນກໍຄືເປັນສາມຜົວເມຍທຸກຄົນ ກໍເລີຍຈາກໄປໝົດແລ້ວ ຍັງເຫຼືອແຕ່ລູກຊາຍເພິ່ນສອງຄົນທຸກຄົນເດ້. ແລະຕອນນີ້ກໍຄືທາງສາມໝູ່ບ້ານເຮົາກໍຊິກຽມເອົາລົງເດ້ ເອົາລົງເຄື່ອງຂອງຄົນທີ່ເສຍຊີວິດ ກໍເອົາໄວ້ຈຸດນີ້ລະພີ່ນ້ອງ ເອົາໄວ້ຈຸດນີ້ ແລ້ວກໍມີແຕ່ໂລງສົບເຮົາມາຝັງເດ້ ແລ້ວກະບໍ່ວ່າຈະເປັນກະຕ່າ ຜ້າຫົ່ມ ອີ່ຫຍັງຕ່າງໆ ເຮົາກໍຕ້ອງເອົາໄວ້ຢູ່ໃນເທິງພີ່ນ້ອງ ມັນເປັນຕາມປະເພນີບ້ານເຮົາເດີທຸກຄົນ. ແມ່ນຫຍັງນີ້ນະບ່າວ? ແມ່ນຫຍັງອັນນີ້ນະບ່າວ? ແຕ່ວ່າອັນ ມັດອັນນີ້ຟືນນະນະ. ຟືນບໍ່? ເຈົ້າ ເຈົ້າ ເຈົ້າ. ຄັນບໍ່ເອົາກໍບໍ່ໄດ້ບໍ່? ບໍ່ໄດ້ ເຄີຍຮີດເຮົາ ພວກເຮົາຫັ້ນນະ. ອໍ ຮີດ 12 ຂອງ 14 ເຮົາເດີຫຼານເດີ. ໂດຍ ໂດຍ. ເຈົ້າ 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 ເຈົ້າ. ອໍ ຕ້ອງເອົາຟືນມາໃສ່ຈຸດນີ້ເນາະ. ເຈົ້າ ເຈົ້າ ເຈົ້າ. ອໍ ຕໍ່ໄປໃຫ້ຢູ່ດີມີແຮງ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ. ອໍ ກະປະຢູ່ນີ້ແລ້ວ. ອໍ ເຄີຍເຮົາ ແຕ່ໂລຈິມເຮົານະ. ໂດຍ ຫຼັງຈາກຄົນເສຍຊີວິດ ເຮົາຕ້ອງເກັບຟືນເນາະ. ເຈົ້າ ເຈົ້າ ເຈົ້າ. ມີໄມ້ຕາຍຈັກອັນ? ໄມ້ຕາຍກໍມີຫ້າຜືນ ໄມ້ ໄມ້ເປັນເດ້? ໄມ້ເປັນກໍຫ້າຜືນ. ອໍ ເອົາເປັນຄູ່ບໍ່? ເອົາເປັນຄູ່ໂລດແລ້ວ. ອໍ ໂດຍ ໂດຍ ໂດຍ. ເຈົ້າ ເຈົ້າ ເຈົ້າ. ເອົາ ຂອບໃຈຫຼາຍນະບ່າວເດີ. ເຈົ້າ ເຈົ້າ. ເອົາ ເພິ່ນກໍຊິທຳພິທີທຸກຄົນ. ເຈົ້າ ເຈົ້າ ໃຫ້ຢູ່ດີມີແຮງເດີ. ເພິ່ນລະກະຊິ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ. ເຫັນບໍ່? ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນເດີ ຕໍ່ໄປເດີ. ໂດຍ ໂດຍ. ເຈົ້າ ເຫັນບໍ່? ເຈົ້າ ເຈົ້າ. ເອົາ ເທົ່ານັ້ນເດີ ເດີຫຼານເດີ. ໂດຍ ໂດຍ ຂອບໃຈຫຼາຍໆ. ເປັນນີ້ລະພີ່ນ້ອງ ປະເພນີບ້ານເຮົາ ເຫັນບໍ່? ເພາະວ່ານ້າບ່າວເພິ່ນ ເພິ່ນກໍເຄີຍ ເຂົາ ອ້າຍໃຫຍ່ເພິ່ນກໍເປັນຜູ້ໃຫຍ່ ເພິ່ນກໍຮູ້ຈັກປະເພນີ. ດຽວບ່າວຕາກໍຊິຖາມໃຫ້ FC ຮັບຊົມ. ບາງຄົນບໍ່ເຂົ້າໃຈວ່າເປັນຫຍັງເນາະ ຫຼາຍໆຄົນເອົາຟືນມາເອົາໄວ້ ກໍຄືມັນເປັນຕາມປະເພນີທຸກຄົນ. ເວລາເຮົາເຂົ້າປ່າເຂົ້າດົງ ໄປທາງໃດ ລົດເຮົາເປ່ເພ ເຮົາກໍໄດ້ພໍ້ຄົນມີ ຄົນໃຈດີ ຄົນຮັກຄົນແພງເຮົາ. ຖ້າເຮົາບໍ່ເອົາ ເຮົາໄປປ່າໄປດົງ ສົມມຸດວ່າເຮົາເຈັບເປັນ ກໍບໍ່ມີໃຜເບິ່ງແຍງດູແລເຮົາທຸກຄົນ ບໍ່ໄດ້ພໍ້ຄົນອີກພີ່ນ້ອງເອີຍ. ເຮົາຕ້ອງປະຕິບັດແນວນີ້ເດີທຸກຄົນ. ແຕ່ໃນດວງວາສະໜາຂອງເຮົານີ້ ບໍ່ແມ່ນຂົ່ມຂູ່ນັ້ນນະ ບໍ່. ຕອນນີ້ກໍຄືລູກຊາຍເພິ່ນກະຊິເອີ້ນຂວັນເດ້ ສຳລັບທີມ ຫຼືວ່າໝູ່ບ້ານເຮົາໄປສົ່ງກະບໍ່ໃຫ້ເຈັບບໍ່ໃຫ້ໄຂ້ພີ່ນ້ອງ. ເອົາ ເພິ່ນກະຊິຈ້ຳບອກທຳພິທີກ່ອນທຸກຄົນ ແລ້ວກະເຮົາໄປສົ່ງຈຸດນີ້ລະ ນີ້ລະ ເຮືອນຊານບ້ານຊ່ອງເຈົ້າເດີ ເພິ່ນບອກອີ່ແມ່ເພິ່ນທຸກຄົນເດ້. ນີ້ພີ່ນ້ອງ ເພິ່ນເອົາໃບໄມ້ມາປັດ. ຕອນນີ້ມັນເຮົາກະຊິກຽມເອົາລົງແລ້ວເດີທຸກຄົນເດີ. ເອົາ ຕອນນີ້ກໍຄືເຮົາກຳລັງຊິກຽມແລ້ວທຸກຄົນເດ້ ລົງໃນຫຼຸມກະສຳເລັດ ເຮົາກະກຳລັງຊິເປີດເດ້ ເປີດປະມານ 2 ນາທີ ແລ້ວກະເຮົາຕ້ອງຈ້ຳບອກວ່າໃຫ້ຜູ້ໃດມາເປີດໂລງພີ່ນ້ອງ ກໍຄືເຮົາຕ້ອງຈ້ຳເດ້ພີ່ນ້ອງເອີຍ. ກໍຄືສົມມຸດວ່າເຄີຍກົກເຄີຍກາງບໍ່ ເພິ່ນໃຫ້ເປີດ ຖ້າເຮົາເປີດທຸກທິດທຸກແນວບໍ່ໄດ້ພີ່ນ້ອງ ເຮົາຕ້ອງຈ້ຳກ່ອນ ຕ້ອງຈ້ຳຖາມກ່ອນເດ້ທຸກຄົນ. ອັນນີ້ກໍຄືເປັນໝູ່ບ້ານບ່າວບອມຕາເດີ ເປັນໝູ່ບ້ານບ່າວບອມຕາ ໄປສົ່ງສະການຢູ່ປ່າຊ້າໝູ່ບ້ານບ່າວບຸນຕາເອງ. ມື້ວານນີ້ກະໝູ່ບ້ານເຮົາກະຊິກຽມເຮັດບຸນກິນງະ ແຕ່ສຸດທ້າຍມີຄົນຈາກໄປໃນໝູ່ບ້ານເຮົາກະໂຈະກ່ອນ. ອີກມື້ອື່ນເຮົາກະຊິເລີ່ມເຮັດງານບຸນກິນງະຕໍ່. ເອົາ ຕອນນີ້ແມ່ນເຂົາເຈົ້າກະໃສ່ເງິນເດ້ ໃສ່ເງິນພີ່ນ້ອງ. ຕອນນີ້ເຮົາກະຊິເລີ່ມກຽມຖົມລະທຸກຄົນເອີຍ. ເອົາ ຕອນນີ້ມັນເຮົາກະຊິເລີ່ມລະພີ່ນ້ອງ ຊິເລີ່ມຝັງເດ້. ມື້ນີ້ກະເປັນມື້ສຸດທ້າຍ ເຮົາເຮັດງານລະປຶບ ແລ້ວກະມາສົ່ງສະການຢູ່ປ່າຊ້າ ມີແຕ່ຈຸດດຽວໃນໝູ່ບ້ານເຮົາເດີທຸກຄົນ. ເອົາ ທຸກຄົນ ມື້ນີ້ບ່າວບຸນຕາກະຊິມາຊ່ອຍເຂົາເຈົ້າກ່ອນທຸກຄົນເອີຍ. ຊິໄປຖົມດິນນຳກັນພີ່ນ້ອງ ເພາະວ່າເຮົາມາມື້ນີ້ກະຫຼາຍໆຄົນເດ້ ບໍ່ວ່າຈະເປັນຜູ້ສາວຜູ້ບ່າວກະມາຫຼາຍໆຄົນພີ່ນ້ອງ ທັງສາມໝູ່ບ້ານ ບໍ່ວ່າຈະເປັນບ້ານເໜືອ ບ້ານໃກ້ ບ້ານໄກພີ່ນ້ອງ ບ້ານທາງໃດກະມາ ກະຄືແບບນີ້ພີ່ນ້ອງ ສົ່ງສະການຊົນເຜົ່າບຣູບ້ານເຮົາ ຊົນເຜົ່າມັງກອງເດ້ທຸກຄົນ. ຖ້າຜູ້ໃດເສຍຊີວິດກະຄືມີແຕ່ຈຸດປ່າຊ້າຈຸດດຽວໃນໝູ່ບ້ານເຮົາທຸກຄົນເດ້ ເພາະວ່າປ່າຊ້າຈຸດດຽວກະຄືມັນກະຊິເຕັມແລ້ວພີ່ນ້ອງເອີຍ ເຫັນບໍ່? ເອົາ ທຸກຄົນ ຈັ່ງໃດບ່າວບຸນຕາກະຊິປິດໄວ້ສ່ຳນີ້ກ່ອນທຸກຄົນເດີ. ຄລິບນີ້ກະບໍ່ມີຫຍັງຫຼາຍ ສຳລັບ FC ເຮົາໄດ້ຮັບຊົມ ບໍ່ວ່າຈະເປັນພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດ ທີ່ເຂົ້າມາຕິດຕາມຮັບຊົມມື້ນີ້ ກໍຂໍໃຫ້ຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍເໝິດສູ່ຜູ້ສູ່ຄົນເດີທຸກຄົນເດີ. ສະບາຍດີປີໃໝ່ພີ່ນ້ອງ. ມື້ນີ້ບ່າວບຸນຕາກະຊິໄປສົ່ງສະການໃນໝູ່ບ້ານເຮົາ. ເຮົາບໍ່ຄິດບໍ່ຝັນເລີຍວ່າມີຄົນເສຍຊີວິດມື້ວານນີ້ທຸກຄົນ, ແຕ່ປົກກະຕິໝູ່ບ້ານເຮົາກະຊິເຮັດບຸນກິນງະເດ້, ຊິກຽມເຮັດບຸນກິນງະ ເປີດປະຕູຫຼັກເຂົ້າຂອງຊົນເຜົ່າບຣູມັງກອງບ້ານເຮົາ. ແຕ່ມື້ວານນີ້ມີຄົນເສຍຊີວິດ ເຮົາຕ້ອງໂຈະກ່ອນ, ອີກມື້ອື່ນເຮົາກະຊິເລີ່ມງານຕໍ່ທຸກຄົນ. ຈັ່ງໃດບ່າວບຸນຕາກະຊິອຳລາພາຈາກ FC ຫຼາຍໆຄົນທີ່ເຂົ້າມາຕິດຕາມຮັບຊົມໃນຄລິບນີ້. ຖ້າຜູ້ໃດຮັບຊົມຄລິບນີ້ແລ້ວ ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ບ່າວບຸນຕາເຮັດຄລິບຕອນຕໍ່ໄປຕາມປະເພນີບ້ານເຮົາ ຊົນບົດລາວ ຊົນເຜົ່າມັງກອງ ກໍຄືແບບນີ້ລະພີ່ນ້ອງ. ຖ້າຜູ້ໃດຄົນເສຍຊີວິດ ຕ້ອງເຮັດງານລະປຶບ ຕີກອງ ຕີຂອງໄປນຳເດີທຸກຄົນ. ເອົ້າ ຄລິບໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າ ລາຕີສະຫວັດຄັບ ສະບາຍດີ ບາຍບາຍ.